ຈັ່ງຊັ້ນ ຢູ່ໃນກໍລະນີດັ່ງກ່າວນີ້ ມັນຈຶ່ງຕົກຢູ່ໃນສະພາບວ່າ ເປົ້າໝາຍທີ່ອ່ອນລະແທງ, ເປົ້າໝາຍທີ່ແຂງລະເວັ້ນ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານປະທານອົງການກວດກາແຫ່ງລັດ, ທ່ານປະທານອົງການກວດສອບແຫ່ງລັດທີ່ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດ ເຂດ 15 ແຂວງຈຳປາສັກ ລະຂໍອະນຸຍາດມີຄຳເຫັນຕໍ່ບົດລາຍງານຂອງປະທານອົງການກວດກາແຫ່ງລັດ ແລະ ບົດລາຍງານຂອງປະທານອົງການກວດສອບແຫ່ງລັດ. ໂດຍພື້ນຖານແລ້ວ, ຂ້າພະເຈົ້າສະແດງຄວາມເຫັນດີເປັນເອກະພາບຢ່າງສູງຕໍ່ບົດລາຍງານຂອງສອງພາກສ່ວນດັ່ງກ່າວນັ້ນ ແລະ ສະໜັບສະໜູນການປະກອບຄວາມຄິດຄຳເຫັນຂອງຕາງໜ້າຄະນະປະຈຳສະພາແຫ່ງຊາດທີ່ໄດ້ປະກອບຄຳເຫັນຜ່ານໄປນັ້ນ. ແຕ່ເຖິງແນວໃດກໍດີ, ຂ້າພະເຈົ້າຂໍມີບາງຄຳເຫັນເພື່ອເປັນການແລກປ່ຽນຕໍ່ບົດລາຍງານຂອງທັງສອງພາກສ່ວນນີ້. ໃນການປະກອບຄຳເຫັນຂອງຂ້າພະເຈົ້ານີ້ ຈະມີລັກສະນະແບບລວມໆ, ຈະບໍ່ໄດ້ລົງເລິກຕົວເລກຕົວຜາຫຍັງ, ເພາະວ່າເອກະສານນີ້ເຮົາກໍໄດ້ຮັບເບິ່ງໜຶ່ງນີ້ເນາະ, ລົງເລິກກ່ຽວກັບເລື່ອງອັນນັ້ນ. ສ່ວນທັງໝົດນະກໍແມ່ນເຫັນດີເປັນເອກະພາບນັ້ນແຫຼະ, ແຕ່ໃນທີ່ນີ້ຂ້າພະເຈົ້າຂໍມີຄຳເຫັນລົງເລິກສະເພາະການ ເອີ້ນວ່າການແກ້ໄຂຜົນຂອງການກວດກາ, ຜົນຂອງການກວດສອບ ທີ່ທັງສອງອົງການໄດ້ກວດກາກວດສອບມາແລ້ວນັ້ນເນາະ. ຕໍ່ບັນຫາດັ່ງກ່າວນີ້ ຂ້າພະເຈົ້າກໍສະແດງຄວາມເຫັນດີເປັນເອກະພາບຢ່າງສູງຕໍ່ການຕີລາຄາຂອງທັງສອງພາກສ່ວນ, ກໍຄືການຕີລາຄາຂອງທາງເບື້ອງຕາງໜ້າຄະນະປະຈຳສະພາແຫ່ງຊາດ. ແຕ່ແນວໃດກໍດີ, ຢູ່ໃນຈຸດນີ້ ຂ້າພະເຈົ້າຂໍອະນຸຍາດມີຄຳເຫັນຄືແນວນີ້. ແຕ່ກ່ອນອື່ນໝົດນີ້ ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍເນາະ ຕໍ່ທັງສອງພາກສ່ວນເນາະ ທີ່ໄດ້ຕັ້ງໜ້າພະຍາຍາມໃນການເຮັດໜ້າທີ່ໃນການກວດກາກວດສອບບັນດາເປົ້າໝາຍຕ່າງໆ ທີ່ເຫັນວ່າມີການລະເມີດກົດໝາຍໃນໄລຍະຜ່ານມາຫັ້ນເນາະ, ກໍຖືວ່າໄດ້ມີການກວດສອບກວດກາໄດ້ເປົ້າໝາຍ ຖືວ່າຈຳນວນຫຼວງຫຼາຍພໍສົມຄວນເນາະ, ຈຳນວນຫຼວງຫຼາຍພໍສົມຄວນ. ອັນນີ້ກໍຖືວ່າເປັນວຽກງານໜຶ່ງທີ່ເປັນຜົນງານອັນພົ້ນເດັ່ນເນາະ ຂອງທັງສອງພາກສ່ວນນັ້ນ. ພ້ອມດຽວກັນນັ້ນກໍຍັງໄດ້ວ່າສາມາດເກັບກູ້ໜີ້ສິນໄດ້ຈຳນວນໜຶ່ງເນາະ ກັບຄືນມາເນາະ, ເຖິງວ່າເຮົາຈະເຮັດໄດ້ໜ້ອຍ ແຕ່ວ່າເຮົາກໍສາມາດເກັບກູ້ໜີ້ສິນມາໄດ້ຈຳນວນໜຶ່ງ ກໍຍັງດີກວ່າບໍ່ເຮັດເນາະ. ອັນນີ້ແມ່ນຜົນງານອັນນີ້, ແຕ່ສິ່ງສຳຄັນທັງໝົດລະອຽດນັ້ນ ຂ້າພະເຈົ້າກໍບໍ່ສາມາດທີ່ຈະເວົ້າລະອຽດໄດ້ເນາະ, ລະອຽດແມ່ນຢູ່ໃນບົດລາຍງານນັ້ນ. ແຕ່ວ່າຜ່ານການຕິດຕາມກວດກາ ກໍຄືຜ່ານການຮັບຟັງການລາຍງານຂອງທັງສອງພາກສ່ວນ, ຂ້າພະເຈົ້າຂໍມີຄຳເຫັນດັ່ງນີ້. ໃນໄລຍະຜ່ານມາ ເຖິງວ່າພວກເຮົາໄດ້ເຮັດໜ້າທີ່ໃນການຕິດຕາມກວດກາ, ໃນການກວດສອບໄດ້ຫຼາຍເປົ້າໝາຍຈຳນວນຫຼາຍ, ແຕ່ວ່າການແກ້ໄຂຜົນຂອງການກວດກາ, ການແກ້ໄຂຜົນການກວດສອບນັ້ນ ເຫັນວ່າຍັງເຮັດໄດ້ໜ້ອຍຫຼາຍເນາະ, ຄືດັ່ງທີ່ສະແດງອອກຢູ່ໃນບົດລາຍງານຂອງບັນດາທ່ານນັ້ນ ອັນໜຶ່ງ. ອັນສອງມາ ແມ່ນການເກັບກູ້ໜີ້ສິນຕ່າງໆ ທີ່ບັນດາເປົ້າໝາຍຕ່າງໆ ທີ່ຖືກກວດສອບກວດກາເອົາໄປນັ້ນ ພວກເຮົາກໍຍັງເກັບຄືນໄດ້ໜ້ອຍເນາະ. ຈາກບັນຫາດັ່ງກ່າວນັ້ນ ຂ້າພະເຈົ້າຈຶ່ງມີແນວຄວາມຄິດຢູ່ບ່ອນວ່າ ຈະຕ້ອງໄດ້ວິເຄາະວິໄຈ ຊອກຫາສາເຫດວ່າເປັນຫຍັງມັນຈະເປັນແນວນັ້ນ. ອັນນີ້ຂ້າພະເຈົ້າເຫັນດີເປັນເອກະພາບຕໍ່ບົດລາຍງານຂອງບັນດາທ່ານ, ແຕ່ໃນຄວາມຄິດຂອງຂ້າພະເຈົ້າ ຂ້າພະເຈົ້າສະເໜີຂໍແລກປ່ຽນຂຶ້ນແນວນີ້. ອັນໜຶ່ງ ເຫດຜົນອັນໜຶ່ງນີ້ຢູ່ວ່າ ອົງການກວດກາ, ອົງການກວດສອບແຫ່ງລັດນີ້ ຍັງບໍ່ທັນໄດ້ຈຳແນກກ່ຽວກັບພຶດຕິກຳທີ່ເປັນການລະເມີດກົດໝາຍຂອງແຕ່ລະເປົ້າໝາຍໄດ້ຢ່າງຊັດເຈນເນາະ. ອັນນີ້ແມ່ນເຫດຜົນ ເພາະວ່າເຮົາກວດກາມາແລ້ວ, ກວດສອບມາແລ້ວຈຳນວນຫຼາຍ, ແຕ່ວ່າເຮົາສຳຜັດຍັງບໍ່ທັນໄດ້ຈຳແນກເສຍວ່າ ພຶດຕິກຳທີ່ເປັນການລະເມີດກົດໝາຍນັ້ນ ມັນລະເມີດກົດໝາຍແນວໃດ? ເຊັ່ນຕົວຢ່າງ ລະເມີດທາງບໍລິຫານມີຈັກກໍລະນີ, ແກ້ໄຂໄດ້ຈັກກໍລະນີ? ຫຼືວ່າລະເມີດທາງແພ່ງ, ຕົວຢ່າງ ກູ້ຢືມໄປແລ້ວບໍ່ມາໃຊ້, ໃຊ້ບໍ່ຄົບຖ້ວນ, ບໍ່ຖືກຕ້ອງຕາມກຳນົດເວລາ, ມີຈັກກໍລະນີ? ແລ້ວສົ່ງໃຫ້ພາກສ່ວນໃດ, ສົ່ງໃຫ້ສານຈັກກໍລະນີ? ຕົວຢ່າງນັ້ນ. ຫຼືວ່າເປັນການກະທຳຜິດທີ່ເປັນການລະເມີດກົດໝາຍ ມີຈັກກໍລະນີເນາະ? ແລ້ວສົ່ງໃຫ້ອົງການສືບສວນສອບສວນ ໄອຍະການ ສານ ເປັນຈັ່ງຊັ້ນ. ແລ້ວໂຕນີ້ນີ້ຖືວ່າຍັງບໍ່ທັນໄດ້ສະແດງອອກຢູ່ໃນບົດລາຍງານຂອງທັງສອງພາກສ່ວນ, ຈຶ່ງເຮັດໃຫ້ການແກ້ໄຂບັນຫາ ການກວດສອບກວດກາຂອງພວກເຮົານີ້ບໍ່ມີປະສິດທິພາບ, ບໍ່ມີປະສິດທິຜົນ. ອັນນີ້ແມ່ນເຫດຜົນໜຶ່ງເນາະ ໃນທັດສະນະສ່ວນຕົວຂອງຂ້າພະເຈົ້າ. ແລະ ບັນຫາທີສອງນີ້ ການແກ້ໄຂຜົນຂອງການກວດກາກວດສອບນີ້ ສ່ວນຫຼາຍແມ່ນແກ້ໄຂທາງດ້ານບໍລິຫານ ບໍ່ເຂັ້ມງວດເນາະ ມັນກໍສະແດງອອກໃນຫຼາຍອັນ ເຊັ່ນຕົວຢ່າງວ່າ ການອະນຸຍາດໃຫ້ເຊົ່າ ແລະ ສຳປະທານການຂຸດຄົ້ນແຮ່ນີ້ ເຫັນໄດ້ຜ່ານການກວດກາເຫັນວ່າ ການເຊົ່າ ຫຼື ສຳປະທານດັ່ງກ່າວນີ້ ບໍ່ໄດ້ຮັບການເຊັນສັນຍາ ບໍ່ຍອມຈ່າຍຄ່າເຊົ່າ. ອັນນີ້ກໍກໍລະນີໜຶ່ງ ຕົວຢ່າງໃນນັ້ນ. ໃນການຂຸດຄົ້ນແຮ່ ແລະ ສົ່ງອອກແຮ່ນີ້ແບບທົດລອງນີ້ ບໍລິສັດສ່ວນຫຼາຍແມ່ນອອກຊື່ເປັນຄົນລາວ ແຕ່ຜູ້ຂຸດຄົ້ນອອກເປັນຄົນຕ່າງປະເທດ ແມ່ນຄົນຕ່າງປະເທດ ຕົວຢ່າງຄືແນວນັ້ນ. ແລ້ວຕໍ່ມາແນວຊິແກ້ແນວໃດ ຕົວຢ່າງນັ້ນນະ ອັນນີ້ແມ່ນການແກ້ໄຂທາງດ້ານບໍລິຫານ. ແຕ່ວ່າໃນການແກ້ທາງດ້ານບໍລິຫານນີ້ ເຮົາຊິວ່າບໍ່ມີຄວາມຊັດເຈນເນາະ ບໍ່ມີຄວາມເຂັ້ມງວດ ແລ້ວເຮົາຊິແກ້ແນວໃດ ຕົວຢ່າງນັ້ນນະ. ແລະ ອັນໜຶ່ງ ອັນສອງມາ ການແກ້ໄຂບັນຫາກວດກາກວດສອບນີ້ ສ່ວນຫຼາຍແມ່ນແກ້ໄຂທາງດ້ານບໍລິຫານຄືເວົ້າ ແຕ່ການແກ້ໄຂທາງດ້ານ ເອີ້ນວ່າກົດໝາຍເຂົ້າສູ່ກະບວນຍຸຕິທຳນີ້ ແມ່ນເຮັດໄດ້ໜ້ອຍຫຼາຍ ເຮັດໄດ້ໜ້ອຍເນາະ. ເຊັ່ນຕົວຢ່າງ ສະພາບທີ່ເກີດຂຶ້ນຢູ່ໃນປັດຈຸບັນນີ້ ສັງຄົມກໍມີຄວາມວິພາກວິຈານຫຼາຍຢູ່ ເພິ່ນວ່າບຸກຄົນທີ່ກະທຳຜິດບໍ່ໄດ້ນຳມາລົງໂທດເນາະ. ບາງກໍລະນີ ບາງເປົ້າໝາຍທີ່ວ່າກໍໄດ້ກວດກາພົບເຫັນແລ້ວ ຕົວຢ່າງວ່າຢູ່ໃນກໍລະນີທີ່ວ່າເປັນການສໍ້ລາດບັງຫຼວງເນາະ ສໍ້ລາດບັງຫຼວງ ບາງເປົ້າໝາຍ ຖ້າເພິ່ນມີໜ້າທີ່ຕຳແໜ່ງສູງແດ່ ມີບົດບາດ ມີອິດທິພົນແດ່ ມີບ່ອນອີງທີ່ແໜ້ນໜາແດ່ ແລະ ເຖິງວ່າຈະມີການກະທຳຜິດທີ່ມີລັກສະນະຮ້າຍແຮງ ສ້າງຜົນເສຍຫາຍຫຼວງຫຼາຍ ແຕ່ບຸກຄົນນີ້ສຳຜັດບໍ່ໄດ້ນຳມາດຳເນີນຄະດີ ເອົາຕົວຊຸກຊ້ອນຢູ່ ຕົວຢ່າງແນວນັ້ນ. ອັນນີ້ແມ່ນສັງຄົມເຂົາເຈົ້າວິພາກວິຈານເນາະ ອັນທີໜຶ່ງ. ກົງກັນຂ້າມ ໃນກໍລະນີບຸກຄົນທີ່ວ່າບໍ່ມີໜ້າທີ່ຕຳແໜ່ງ ເປັນຄົນອ່ອນແອແດ່ ບໍ່ມີບ່ອນທີ່ເພິ່ງພາອາໄສ ແລ້ວວ່າບຸກຄົນນີ້ສຳຜັດເປັນຜູ້ທີ່ຖືກດຳເນີນຄະດີ ທັງໆທີ່ວ່າລັກສະນະຂອງການກະທຳຜິດບໍ່ມີຄວາມຮ້າຍແຮງ ຜົນເສຍຫາຍບໍ່ຫຼວງຫຼາຍ ສຳຜັດໄດ້ຖືກດຳເນີນຄະດີ. ຈັ່ງຊັ້ນ ຢູ່ໃນກໍລະນີດັ່ງກ່າວນີ້ ມັນຈຶ່ງຕົກຢູ່ໃນສະພາບວ່າ ເປົ້າໝາຍທີ່ອ່ອນລະແທງ ເປົ້າໝາຍທີ່ແຂງລະເວັ້ນ ຕົວຢ່າງແນວນັ້ນ ມັນເປັນກໍລະນີແນວນີ້. ຈັ່ງຊັ້ນຈຶ່ງເຮັດໃຫ້ການຈັດຕັ້ງປະຕິບັດກົດໝາຍຂອງເຮົານີ້ນະ ບໍ່ມີຄວາມເຂັ້ມງວດ ແລະ ບໍ່ມີຄວາມ ເອີ້ນວ່າສະເໝີພາບ ຢູ່ໃນປັດຈຸບັນນີ້. ອັນນີ້ແມ່ນບັນຫາ ອັນນີ້ແມ່ນບັນຫາຂອງມັນເນາະ. ແຕ່ວ່າເຖິງແນວໃດກໍດີ ກໍມີວິທີແກ້ ຂ້າພະເຈົ້າຂໍສະເໜີຄືດັ່ງນີ້ ເພື່ອຮັບປະກັນໃຫ້ແກ່ການແກ້ໄຂບັນຫາຂອງການກວດສອບ ກວດກາເນາະ ຄືດັ່ງທີ່ເຮົາໄດ້ເຫັນຜ່ານມານັ້ນ. ຈັ່ງຊັ້ນ ຂ້າພະເຈົ້າຈຶ່ງສະເໜີແລກປ່ຽນກັບທັງສອງອົງການຄືດັ່ງນີ້. ໜຶ່ງນີ້ ແນວໃດກໍແນວ ກໍຕ້ອງໃຫ້ທັງສອງອົງການນີ້ ຈະຕ້ອງໄດ້ຈຳແນກພຶດຕິກຳຂອງບັນດາເປົ້າໝາຍທີ່ພວກເຮົາໄດ້ກວດກາກວດສອບຜ່ານມາແລ້ວ ຕາມບົດຂອງການກວດສອບນັ້ນ ຕາມບົດຂອງການ